ບາຍດີ ມື້ນີ້ມາພໍ້ກັບມືດດຳ Channel ອີກແລ້ວພີ່ນ້ອງ. ຊິມາພາເລາະຫັກເຂົ້າໂພດ ໂພດມັນແກ່ແລ້ວພີ່ນ້ອງ. ຢູ່ສວນມັນເຮົາຄືເກົ່າ ແຕ່ວ່ານີ້ເປັນສວນຂອງຫົວໜ້າ ຫຼືວ່າສວນຂອງອີ່ພໍ່ ເພິ່ນປູກເຂົ້າໂພດຫຼາຍໆເດ້ພີ່ນ້ອງ. ເຂົ້າໂພດອັນນີ້ເຮົາເດີ ເຂົ້າໂພດທາງບ້ານເຮົາກະເຂົ້າໂພດອີ່ຫຍັງ ໂພດສະລອຍບໍ ເຂົາເອີ້ນ ໂພດສະລອຍແດ່ ເຂົ້າໂພດ ໂອ້ ຫຼາຍໆ ຈັກຊື່ແດ່ ຊື່ຍັງບໍ່ຮູ້. ພໍ່ເປັນຜູ້ປູກ ລູກເປັນຜູ້ກິນ ຄັກນາລູກກະໄດ້. ເລາະນຳປ່າມັນນີ້ແຫຼະ ເດ້ ໂອ້ ນີ້ໄດ້ແກ່ແລ້ວ. ມາ ມາ ໃຜຢາກນຳ ນຳມາ ນຳມາ. ທີ່ບ້ານກວາງຊີ ເມືອງບາຈຽງ ແຂວງຈຳປາສັກ ສປປ ລາວເຮົາເດີ. ສຳລັບ FC ຕ່າງເມືອງ ຕ່າງແຂວງ ຫຼືວ່າຕ່າງປະເທດ ກະເຂົ້າຄອມເມັນໃຫ້ກຳລັງໃຈມືດດຳ Channel ກະໄດ້ ຫຼືວ່າມີໂອກາດເຂົ້າມາຢ້ຽມມາຢາມທີ່ ສປປ ລາວ ກະໄດ້ພີ່ນ້ອງ. ຍິນດີຕ້ອນຮັບ ແຕ່ວ່າຢູ່ບ້ານນອກບ້ານນາເຮົາຄືເກົ່າເດ້ ເຮົາບໍ່ໄດ້ຢູ່ໃນເມືອງ. ຊີວິດບ້ານນອກກະຈັ່ງຊີ້ແຫຼະ ຄັນມາຢາມກະຢູ່ບ້ານນອກຢູ່ນາເຮົາຄືເກົ່ານີ້ແຫຼະ. ຄັນມາຍາມນີ້ກະຊິໄດ້ກິນເຂົ້າໂພດ ຖົ່ວດິນ ໝາກຖົ່ວດິນກະມີ. ແຕ່ວ່າເຮົາບໍ່ໄດ້ໄປຖ່າຍ ເພາະວ່າຢູ່ຄົນລະສວນ ຢູ່ຄົນລະບ່ອນ. ອັນນີ້ມາເອົາແຕ່ເຂົ້າໂພດ ຈັກເຮັດກິນຈັ່ງໃດເຂົ້າໂພດ ຈັກຊິຈີ່ ຈັກຊິວ່າຊິເຮັດຫວານແດ່ເຂົ້າໂພດໜຶ່ງ. ຄັນວ່າມີເງິນກະຊິໄດ້ເຮັດຫວານ ຄັນບໍ່ມີເງິນນະກະ ບໍ່ມີເງິນຊື້ເຄື່ອງມັນກະບໍ່ໄດ້ເຮັດ ກະຄືເອົາມາຈີ່ ຫຼືວ່າມາຕົ້ມ ຕົ້ມກະແຊບ ຈີ່ກະແຊບພີ່ນ້ອງ. ເຂົ້າໂພດອັນນີ້ເຮົາ ໄປຄົນດຽວ ຫາເຂົ້າໂພດຄົນດຽວ ທັນໄດ້ສ້າງຄອບຄົວພີ່ນ້ອງ ບໍ່ມີຄົນເອົາ ດຳຫຼາຍ ສົມຊື່ຊ່ອງຫັ້ນແຫຼະ. ຊ່ອງກະຍັງມືດດຳແລ້ວ ເຈົ້າຂອງຕົວຈິງແຮ່ງດຳ. ເອົາ ຜູ້ໃດເຫັນແລ້ວ ຢ່າລືມກົດຕິດຕາມ ຫຼືວ່າກົດກະດິ່ງໃຫ້ມືດດຳ Channel ແດ່ເດີ. ກົດໄລກົດແຊແຮ່ງດີ ມືດເຫັນ ມືດຈະກົດແຊກົດຕິດຕາມໃຫ້ຕະຫຼອດ. ມືດກະເປັນຄົນທຳມະດາພີ່ນ້ອງ ພໍໄດ້ກົດຕິດຕາມໃຫ້ກັນ ວ່າເຮົາກະເຮັດຊ່ອງໃໝ່ແດ່ ເຮົາບໍ່ເຄີຍແດ່ກະວ່າ ກົດໄປຊັ້ນແຫຼະ ເຮົາກະໄດ້. ແລ້ວຊິໄປຍ່າງໄປແກະ ໂອ້ຍ ຖືກ້ອງຄົນດຽວ ມັນຍາກ ເຮັດຄລິບຜູ້ດຽວນີ້. ຄັນຊິບໍ່ເຮັດໃຈມັກແດ່ ເຫັນໝູ່ເຮັດກະເປັນຕາມ່ວນ ແລ້ວກະເລີຍເຮັດໄປ. ເຂົາເວົ້າຢ່າເຮັດນາ ມັນຍາກມັນຊ້າ ບໍ່ເຮັດພັດໃຈມັກ ເຫັນເຂົາເຮັດກະຢາກເຮັດນຳເຂົາ ຫຼາຍຄົນ. ເບິ່ງກໍມ່ວນ ພໍໄດ້ເບິ່ງ ພໍໄດ້ເຫັນທາງນັ້ນທາງນີ້ ຄັນເຮັດຄລິບກໍໄດ້ ກໍພໍໄດ້ຖ່າຍລົງໄວ້. ຈັ່ງຊີ້ແຫຼະ ຍາມເຂົ້າໂພດກໍພໍໄດ້ມີຄລິບເຂົ້າໂພດຖ່າຍໄວ້ ກໍພໍໄດ້ເບິ່ງ. ຢາກເສຍແຕ່ກ້ອງໂທລະສັບເຮົານີ້ແຫຼະ ມັນບໍ່ຢາກແຈ້ງປານໃດ. ມັນໂທລະສັບທຳມະດາ ມັນບໍ່ຄືລຸ້ນດີຄືຂອງເຂົາ ລາຄາສູງ ແລ້ວກໍກ້ອງມັນດີ. ມີພາບກໍຄືເວົ້າແຫຼະ ບໍ່ຢາກຍິ່ງປານໃດ. ພຸ້ນ ຫຼາຍແລ້ວພີ່ນ້ອງ. ນີ້ ເຕັມຜ້າແພເລີຍ ໃສ່ຜ້າແພເອົາ. ພໍແລ້ວພີ່ນ້ອງ ເພາະວ່າເຮົາຊິເຮັດກິນຄົນດຽວ ບໍ່ມີໃຜອອກມານຳ ລ້ຽງກິນຄົນດຽວ. ໄປ ວັນນີ້ກໍຈະເດີນທາງກັບ ຊິເອົາໝາກກ້ວຍປ່າມາກິນນຳ. ຜູ້ໃດເບິ່ງແລ້ວ ຫຼືວ່າເຮົາເວົ້າຂາດໆເຂີນໆ ກໍຂໍໂທດຂໍອະໄພພີ່ນ້ອງ. ເຮົາເວົ້າລາວກໍບໍ່ຄ່ອຍຈັກປານໃດ ເວົ້າຢ່າງໃດຢ່າງໜຶ່ງກໍຜິດແດ່ ຖືກແດ່. ນີ້ ເຮົາຈະເອົາກ້ວຍປ່າມາກິນສົ້ມ ຈັກກິນສົ້ມ ຈັກກິນໝ້ຽງແຫຼະ. ໝາກກ້ວຍປ່າເດີນີ້ເດີ. ຈັ່ງຊີ້ແຫຼະພີ່ນ້ອງ ພໍໄດ້ເບິ່ງຄລິບເຮົາຖ່າຍໄວ້ ຖ່າຍລົງ. ບັດນີ້ຄືເຂົາບໍ່ເຄີຍເຫັນນະ ເຂົາກໍພໍໄດ້ເບິ່ງ ຊີວິດໃນເມືອງກັບຊີວິດບ້ານນອກເຮົາມັນຕ່າງກັນ. ຄົນໃນເມືອງເຂົາກໍຢາກເບິ່ງທາງນອກເຮົາ ເຮົາກໍຢາກເບິ່ງທາງໃນເມືອງອີກ ມັນບໍ່ຄືກັນ. ອັນນີ້ກໍແມ່ນເດີ ສວນນີ້ ບໍ່ທັນໄດ້ແກ່ປານໃດ ເຂົ້າໂພດກໍໄດ້. ປູນຫຼາຍຫຼາຍ ເຂົ້າໂພດເບິດນັ້ນ ໃນສວນມັນ ປູກໃນສວນມັນ. ເອົາ ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ພີ່ນ້ອງ. ອັນໃດເວົ້າຜິດເວົ້າຖືກກໍຂໍໂທດຂໍອະໄພ. ເອົາ ສຳລັບຄລິບນີ້ຂໍຂອບໃຈ.